家好 ສະບາຍດີທຸກຄົນ ແລະ ໃນມື້ນີ້ແອດເອງກໍຈະມາຕອບຄຳຖາມໃນຫຼາຍໆຄົນທີ່ທັກມາຖາມວ່າ ໃນຊ່ວງເທດສະການເຈນີ້ ຢາກເລີ່ມຕົ້ນກິນເຈຈະຕ້ອງກິນແບບໃດ? ແລ້ວຖ້າສົມມຸດວ່າຢາກຈະກາບໄຫວ້ສິ່ງສັກສິດລະ ຕ້ອງໄປກາບໄຫວ້ຢູ່ໃສ? ມື້ນີ້ແອດເລີຍມາຕອບຄຳຖາມໃຫ້ກັບທຸກໆຄົນທີ່ມີຄຳຖາມຂໍ້ສົງໄສຢູ່ ແລະ ແອດກໍຈະມາເປີດພິກັດຈຸດຂໍພອນກາບໄຫວ້ສິ່ງສັກສິດ ກັບສະມາຄົມຈີນມູນນິທິຈິນຈີຕຽງເກາະ ຫຼື ວັດຈີນທີ່ບ້ານດົງປະແຫຼວນັ້ນເອງ. ເອົາລະ ແອດກໍຈະຕອບຄຳຖາມໄປນຳ ແລ້ວກໍໃຫ້ຄລິບເລົ່າເລື່ອງໄປນຳເນາະ. ສຳລັບການກິນເຈ ແມ່ນເຮົາສາມາດເລີ່ມກິນໄດ້ຕາມມື້ທີ່ກຳນົດຂອງເທດສະການໄດ້ເລີຍ. ໃນປີນີ້ກຳນົດມາກໍຄືວັນທີ 2 ຫາວັນທີ 11 ເດືອນ 10 ປີ 2024 ລວມມື້ລ້າງທ້ອງແລ້ວທັງໝົດ 10 ມື້ດ້ວຍກັນ. ແລະ ໃນວັດຈີນທີ່ແອດພາມານີ້ ເພິ່ນກໍຈະມີການແຈກອາຫານຟຣີທັງ 10 ມື້ເລີຍ. ແຈກເປັນສອງຊ່ວງດ້ວຍກັນ ກໍຄືຊ່ວງສວຍຕອນ 11 ໂມງ ແລະ ຊ່ວງ 4 ໂມງແລງນັ້ນເອງ. ນອກຈາກນັ້ນເນາະ ເຮົາກໍຍັງສາມາດຮ່ວມທຳບຸນກາບໄຫວ້ຂໍພອນສິ່ງສັກສິດ ຕາມທີ່ຈຸດເພິ່ນກຳນົດໄວ້ແຕ່ລະຈຸດໄດ້ເລີຍ. ແລະ ຈຸດກາບໄຫວ້ເນາະ ກໍຈະມີເລີ່ມຕົ້ນຕັ້ງແຕ່ຢູ່ຊັ້ນ 1 ແລະ ກໍຍັງມີຢູ່ຊັ້ນ 2 ເຊິ່ງແອດເອງກໍເລີ່ມຕົ້ນກາບໄຫວ້ທີ່ຊັ້ນ 1 ໄປກ່ອນເນາະທຸກຄົນ. ກໍຈະມີຈຸດບອກຕາມແຕ່ລະຈຸດທັງໝົດຢູ່ມີສາມຈຸດດ້ວຍກັນ. ເມື່ອກາບໄຫວ້ສາມຈຸດຄົບຮຽບຮ້ອຍແລ້ວເນາະ ແອດກໍຈະພາທຸກຄົນຂຶ້ນມາເບິ່ງດ້ານເທິງເລີຍ. ຫຼາຍໆຄົນກໍອາດຈະເຄີຍມາວັດຈີນແຫ່ງນີ້ເນາະ ເຊິ່ງດ້ານເທິງນີ້ກໍຈະມີຂັ້ນຕອນກາບໄຫວ້ເຊັ່ນດຽວກັນ. ເຮົາກໍສາມາດມາເບິ່ງໄດ້ຢູ່ທີ່ປະຕູ ມີຫົກຂັ້ນຕອນດ້ວຍກັນເລີຍ. ເຊິ່ງເຂົ້າມາດ້ານໃນເນາະ ກໍຈະເປັນຫ້ອງພະທີ່ກວ້າງໃຫຍ່ໄພສານເນາະ ມີໂຕະພະທີ່ໃຫຍ່ ອົງພະທີ່ອະລັງການເລີຍກໍວ່າໄດ້ ແລ້ວກໍຈະມີຈຸດໃຫ້ເຮົາເອົາທູບເພື່ອນຳໄປກາບໄຫວ້ສິ່ງສັກສິດໃນແຕ່ລະຈຸດນັ້ນເອງເນາະ. ເລີ່ມຕົ້ນທີ່ຕາມລຳດັບຂັ້ນຕອນນັ້ນກໍຄື ເຮົາຈະກາບໄຫວ້ຟ້າດິນກ່ອນ ຖວາຍທູບຫ້າດອກນັ້ນເອງ. ຕໍ່ມາກໍຈະເປັນການໄຫວ້ສອງຂ້າງປະຕູ ເລີ່ມຕົ້ນຈາກຂວາມື ຖວາຍທູບໜຶ່ງດອກ, ຊ້າຍມື ຖວາຍທູບອີກໜຶ່ງດອກ ແລະ ຕໍ່ໄປເຮົາກໍຈະກາບໄຫວ້ອົງທາງກາງກ່ອນ ນັ້ນກໍຄືໄຫວ້ອົງໄຕຮົງກົງໂຈຊື ຖວາຍທູບສາມດອກ ແລະ ຕໍ່ໄປກໍຈະໄປດ້ານຂວາມື ກາບໄຫວ້ພະແມ່ກວນອິມ ກາບໄຫວ້ອົງສຸດທ້າຍນັ້ນກໍຄື ໂປ້ຍຊຽນໂຈຊື. ຫຼັງຈາກນັ້ນເນາະ ເຮົາໄຫວ້ພະແລ້ວກໍຄືເຮົາກໍສາມາດຈູດໃບບໍລິຈາກໄປຕີກອງສາມເທື່ອ ຕີລະຄັງສາມເທື່ອ ຕີຄ້ອງສາມເທື່ອ ກໍເປັນອັນສິ້ນສຸດພິທີກາບໄຫວ້ພະແລ້ວເນາະ. ຫຼືຖ້າຫາກວ່າເຮົາຢາກຈະຊຽມຊີ ກໍຈະມີຈຸດຊຽມຊີໃຫ້ກັບເຮົາເນາະ. ຢ່າລືມໄປກາບໄຫວ້ ຢ່າລືມໄປຂໍພອນຢູ່ທີ່ວັດຈີນກັນຫຼາຍໆເດີທຸກຄົນ. ມື້ນີ້ແອດກໍຂໍມາຝາກໄວ້ພຽງເທົ່ານີ້. ຂໍໃຫ້ຜູ້ຈະເລີນໃນທຳທຸກທ່ານນັ້ນມີຄວາມສຸກກັບເທດສະການເຈໃນປີນີ້. 万事如意 ຄິດສິ່ງໃດກໍສົມປາດຖະໜາທຸກປະການ.